ຢ່າງນີ້ ເຮົາບໍ່ໄດ້ ໄປ ລອດ. 100 ປາຍໄດ້ຢູ່ ເພື່ອເຮົາເຈີ ເຮົາແກ່ໄປທາງເລກເກົ້າປະມານ 300-400. 300-400. ໂດຍ. ນ້ຳໜັກນະ. ໂດຍ ເຮົາກໍຕ້ອງໃສ່ສອງສົກ. ເນາະ ຈັກກະຍານ ເອີຍ ບໍ່ແມ່ນ ລົດໄອ້ເຈືອງນີ້ພີ່ນ້ອງເອີຍ. ປ້າ ມີຮອດນ້ຳມັນລີນ ເພິ່ນໄວ້ຢອດແບບໃດນີ້ ຢອດໂສ້ບໍ່ເນາະ ຕິດໄວ້ເລີຍນີ້. ອັນນີ້ຄືຊິເປັນເບາະນັ່ງ ເວລາເພິ່ນຂຶ້ນຄວາຍຫຼາຍ ຂ້າງໜ້າກໍນັ່ງ ມີແຕ່ແບບນີ້ເບິດພີ່ນ້ອງ ລົດຢູ່ພີ້ເນາະ ເປັນລຸ້ນບຸກເບີກຫ້າງໆນະ. ລົມເຢັນຈ້ອຍໆ ພີ່ນ້ອງເອີຍ ມື້ນີ້ເນາະ. ເລີ່ມແຫບຄໍລະພີ່ນ້ອງເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີເພື່ອນພີ່ນ້ອງກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບພໍ້ກັນຢູ່ເຮືອນອາເຈືອງເນາະ. ເປັນຈັ່ງໃດ ມື້ໃດຊິໄດ້ຍົກໄດ້ຍໍເນາະ? ຖາມທາງບ່າວຊຽງແລ້ວພີ່ນ້ອງເນາະ. ຕອນນີ້ກໍຂາດງົບປະມານຫຼາຍຢູ່ ເພາະວ່າຫາກໍມີແຕ່ໄມ້ເນາະ ງົບເລື່ອງຊ່າງແດ່ ງົບຊ່າງຂາດເນາະ ຊ່າງ ຄ່າຊ່າງນີ້ເຮົາກໍບໍ່ຮູ້ວ່າຊິເທົ່າໃດພີ່ນ້ອງເອີຍ. ເພາະວ່າມັນຍັງບໍ່ມີມາເພີ່ມເຕີມເນາະ ທາງບ່າວຊຽງກໍຊື້ໄມ້ຊື້ຕອກມາແລ້ວພີ່ນ້ອງເອີຍເນາະ. ແລ້ວກໍບໍ່ຮູ້ວ່າເຫຼືອນຳເພິ່ນເທົ່າໃດຕອນນີ້ເນາະ ແລ້ວກະມີມາເພີ່ມເຕີມເທົ່າໃດເນາະ. ກໍມີແຕ່ວ່າໄດ້ແຊັດຫາກັນ ມື້ນີ້ລາວເມືອແລ້ວພີ່ນ້ອງ ເດີນທາງ ກໍເລີຍວ່າຂາດຄ່າຊ່າງເນາະ ຊ່ວງນີ້ກໍຍັງບໍ່ທັນມີມາເນາະ. ເອົາ ກະຕິດຕາມກັນຕໍ່ໄປວ່າຊິໄດ້ຍົກໄດ້ຍໍມື້ໃດ ກໍຍັງອີກດົນນານຢູ່ດອກພີ່ນ້ອງເອີຍເນາະ ເພາະວ່າມັນບໍ່ມີງົບເນາະ ບໍ່ມີງົບບັນດາຄ່າຊ່າງເນາະ. ເປັນຈັ່ງໃດມື້ນີ້ຄືມາ ໂອ້ ຕັດຕົ້ນໄມ້ເປັນເອີດເຕີດບາດນີ້ ເນາະ ຕົ້ນນັ້ນຕັດຮຽບຮ້ອຍແລ້ວພີ່ນ້ອງເອີຍ. ໄປ ຈັ່ງໃດກະໄປຖາມລາວກ່ອນ ຄືໄດ້ຕັດມື້ນີ້ເນາະ. ໄປ ໄປພີ່ນ້ອງເອີຍ ໄມ້ຕອກຂອກຕາກະຕຸ້ມໄວ້ ຄຸມໄວ້ ຕອນນີ້ກໍຍັງລັອກໂສ້ຢູ່. ມາຈຸດທູບຈຸດທຽນຢູ່ນີ້ບໍ່ນີ້? ມາຈຸດທູບຈຸດທຽນຢູ່ນີ້ເນາະ. ນີ້ ໄຫວ້ເປັນພວກປີໂປ້ບໍ ຫຼືວ່າຈັ່ງໃດອັນນີ້ ນົມເນາະ. ຈຸດທູບຈຸດທຽນເນາະ ໄຕ້ໄປເລີຍ. ແລ້ວໄຕ້ຄືນນີ້ບໍ ຫຼືວ່າຄືນກ່ອນນັ້ນເນາະ? ອ້າຍເນາະ ຈັ່ງໃດມື້ນີ້ ປັບ ຄືໄດ້ຕັດມື້ນີ້? ຕັດແລ້ວ. ຮະ? ຢ້ານມັນຫົ່ມຜັກ. ຢ້ານມັນຫົ່ມຜັກ. ຕົ້ນຕົວນີ້ເດ້ ຕັດໄດ້ນະບໍ່? ສອນບອກໃຫ້ຕັດນະບໍ່? ໂດຍ. ໂອ້ ເຮັດເສົາໄດ້ເດ້ນີ້ ຕັດມາເຮັດອັນນັ້ນນີ້ເນາະ. ມັນກະແປນເທົ່ານັ້ນແຫຼະບາດນີ້. ບາດນີ້ເຮົາຕ້ອງຖາງເອົາຕົວນັ້ນລົງມາໂຍນຖິ້ມນີ້ເດ້ເນາະ. ໂດຍ. ໃຫ້ມັນນັ້ນເຮົາຈັ່ງຈູດເນາະ. ໂດຍ. ເນາະ ບໍ່ໄດ້ໄປໃສມື້ນີ້ພີ່ນ້ອງເອີຍ. ຖາງອັນນີ້ມັນກ້ຽງມັນກ່ອຍເນາະ. ໂດຍ. ຈູດໄມ້ຄັກຢູ່ບໍ່ວານຄືນນີ້ ອັນນີ້ນະ? ໂດຍ. ມັນບໍ່ໄໝ້ປານໃດ. ຮະ? ມັນບໍ່ໄໝ້ປານໃດ. ໂດຍ ອັນນີ້ກໍໃຫ້ມັນແຫ້ງຄັກໆກ່ອນກໍໄດ້ ຈັ່ງຈູດ. ໂດຍ. ຈັ່ງຄຸມໃສ່ເນາະ. ປາໂຕ ຄືບໍ່ເອົາເລື່ອຍມາຕັດ? ເລື່ອຍຢ້ານມາແຜ່ມັນ. ແຂງແຄ່ຕັດເນາະ. ຫາງເອັດເຖິກກັນໜຶ່ງເອົາຕິແກ. ໂພດໂພ ພີ່ນ້ອງ ຄວາມແຂງເພິ່ນ. ໝົດຫຼາຍແທ້ນີ້. ໂດຍ. ໝົດດຳແທ້. ເອົາຫຍັງ ເອົາເລື່ອຍ ເລື່ອຍອັນນີ້ກໍບໍ່ຢາກປານໃດແລ້ວເນາະ. ໂດຍ. ຕ້ອງເລື່ອຍໂຕອັນແຂ້ວໃຫຍ່ໆພຸ້ນ. ອັນນີ້ມັນອັນ ເຮັດລອງເບິ່ງ. ບໍ່ຢາກປານໃດແລ້ວໂຕນີ້. ໂອ້ຍ ມັນຊ້າ. ຍັງຊ້າໂຕນີ້ເນາະ. ແຂງຊ່ຳໄມ້ ເພິ່ນເອີ້ນໄມ້ຫຍັງນີ້? ໄມ້ດຳ. ຫຶ? ໄມ້ດຳ. ໄມ້ດັງ. ໂດຍ. ແຂງແຮງພີ່ນ້ອງ ເພື່ອຊິຂາດ ເຈັບເບິດມື. ອັນນີ້ກໍລະຕັດເພື່ອຊິນັ້ນເນາະ. ຊິໃສ່ກັບຢູ່ເທິງ. ຮະ? ຢູ່ເທິງຊິໃສ່ກັບ. ໃສ່ກັບຫຍັງເຮີ້ຍ? ກັບຫຍັງ ມັນເປັນຄືນົກຫັ້ນ ມັນບິນໄດ້. ມັນລັກມາບິນຈັບບໍ່? ແມ່ນ ມັນກໍໜູຄືກັນແຫຼະ. ບາງບໍ່ຈັກ? ແມ່ນ ບາງຫັ້ນແຫຼະ. ມັນມາຈັບເຈົ້າແລ້ວ. ບໍ່ ໃສ່ກ້ວຍໃຫ້ມັນກິນ. ຊິລອງໃສ່ເບິ່ງບໍ່? ໂດຍ. ອໍ ຖ້າໃສ່ແບບນີ້ມັນປົກກະຕິມັນກໍຈັບມືບໍ່? ໂດຍ. ຈັບຢູ່ເທິງຫັ້ນ ເພື່ອມັນບິນມາຈັບກິນກ້ວຍມັນຫຍັງເນາະ. ໂດຍ. ຕ້ອງພັນທັງພື້ນອີກແລ້ວ. ໂດຍ. ບໍ່ໄດ້ເນາະ. ຊິເອົາໄປເຮັດຫຍັງບັດນີ້ ໂຕນີ້? ຈູດຖິ້ມແຫຼະ. ໃນນີ້ມີແຕນ. ມີແຕນບໍ່? ໂດຍ ພຸ້ນ. ໂອ້ຍ ລະວັງເດ້ ໃສ່ຕາໂຕເດ້. ຈັກໜ້ອຍກ່ອນຊິຈູດ. ມັນແຕນຍັງບໍ່ໄດ້ໄປບໍ່? ໂດຍ. ເດີນທາງແລ້ວເນາະ. ໂດຍ. ເດີນທາງຮອດບ້ານໃນຈັກປານ ຍາວເລີຍ ລອງຕົກເມືອ ຢຽບ 180. ແລ້ວພີ່ນ້ອງ ຮ້ອນແດ່ມື້ນີ້ ບໍ່ໜາວປານໃດ. ໂດຍ. ທຳມະດາ. ອັນນັ້ນໝ່ອງຈຸດທູບແຕ່ວານນີ້ບໍ່? ໂດຍ. ຂຶ້ນກ່ອນບໍ່? ໂດຍ. ຄືນທີສອງແລ້ວ ເປັນຈັ່ງໃດຄືນທີສອງແລ້ວ? ມື້ນີ້ຕ້ອງຝັນເອົາເລກເດັດເດີມື້ນີ້ເດີ. ເລກລາວອະ. ເອົາ ມື້ອື່ນເດ້ ມື້ອື່ນເລກລາວອອກເດ້ນີ້. ແມ່ນ. ຝັນເອົາເດັດໆເດີມື້ນີ້ເດີ. ໂດຍ. ເບິ່ງຊິຊື້ຂະໜົມຂະໜອກຂໍນຳ ເຈົ້າທີ່ເນາະ. ໂດຍ ເຈົ້າທີ່ເຈົ້າທານ. ບໍ່ໄດ້ຝັນຢູ່ເນາະ. ໂດຍ. ໂຕຢູ່ມາ ບໍ່ໝານຄືຢູ່ພຸ້ນເນາະ. ໂດຍ. ສອງງວດຕິດມານີ້ ກໍວ່າຜີໂກ້ນີ້ເນາະ. ໂດຍ. ໂກ້ ໂກ້. ໂອ້ ຄັນຈັກຕັດນີ້ ແລ້ວເລີຍລະ. ແລ້ວເລີຍລະ. ຢ່າງນີ້ ເຂົາຍັງບໍ່ໄດ້ ຢຽບເອົາບໍ່? ຢຽບເອົາ ແຕນບໍ່? ແຕນຊິອອກ ອ້າຍ ເຮັດຮັງໃຫຍ່ແທ້ບໍ່? ພຸ້ນຮັງແຕນ. ແມ່ນໄປບໍ່ໄດ້. ນີ້ໆ ໆ ໄປຈັບເອົາ ແມ່ນໄປ. ເບິ່ງຕັດຕົວນີ້ກ່ອນ. ຕັດເດ້ ນີ້. ແຕ່ນແລ້ວ ນັ້ນເດ້ ບັກຫຼາຍ. ໂອ້ ແຕ່ນໂຕນ້ອຍນີ້. ໂດຍ. ອໍ ແມ່ນ້ອຍໆແຫຼະ. ໂດຍ. ເອີ້ນແຕ່ນ ແຕ່ນ ແຕ່ນ ແຕ່ນເຂົ່າ ເຈັບເດ້ມັນຕອດ. ແຕ່ນແມ່ນ້ອຍໆນີ້ ໂອ້ຍ ເຈັບອີ່ຫຍັງນີ້ ນີ້ໆ ມາແລ້ວ ອູ້ ນີ້ບໍ່ ແມ່ນບໍ່? ບໍ່ແມ່ນ ແມ່ນເນາະ. ເດ້ ຮັງມັນ ຕ້ອງຈູດເອົານີ້ເນາະ. ໂດຍ. ຈູດບໍ່ໄດ້ ອັນຕະລາຍ ມາແລ້ວ. ຕາໂພຍເນາະ ໄດ້ເລີຍ ເອົາໄຟມັນລົດໂລດນີ້. ເພື່ອຊິໄດ້ອັນປູກຜັກນີ້ກໍເຫິງເຕີບແລ້ວ ເພື່ອຊິໄດ້ຈູດຕົວນີ້. ໂດຍ ໃຫ້ມັນຈູດໝົດກ່ອນ. ໂອ້ ໄວ ໄວ ໄວເນາະ ເອົາໂລດຕົວນີ້. ເອົາໃບຕອງຈູດມັນກ່ອນ. ເອົາຕອງຈູດໄດ້ໄໝ? ໄດ້ຖາມໃໝ່ຢູ່. ໂດຍ. ໄປໃສ່ບາດນີ້. ໂອ້ຍ ແມ່ນຫຼາຍຢູ່ເດ້. ໄປ ລອດ. ໂດຍ. ມີບໍ່ບາດ? ແຕ່ວ່າແມ່ມັນບໍ່ຕາຍເນາະ. ໂດຍ ຜູ້ລອດກໍລອດແຫຼະແມ່. ໄດ້ຢູ່ ໄດ້ຢູ່ ແຕ່ວ່າຮັງມັນໄໝ້ແລ້ວມັນກໍບໍ່ມາດອກບັດນີ້. ໂດຍ. ມັນໜີແລ້ວບັດນີ້. ຮ້ອຍ ໄປກະເຈິງໜີເບິດບາດ. ໄປເດີ ຕັກກະແຕນບໍ່? ຕັກກະແຕນ. ກິນໄດ້ໄດ໋ແມງນີ້ນະ. ໂດຍ ແຊບເດ້. ເອີ້ນແມງຈິໂຈະບໍ່? ແມງ ມັນ ມີມັນລະແຮງ. ມັນກ້ວຍເນີ້ຍ ວ່າຢູ່ນານີ້ແມ່ນມັນເຂົາ. ໂດຍ. ອັນນີ້ແມງຈິໂຈະຕິ ມັນເນາະ. ໂດຍ. ຕົວໃຫຍ່ ມັນກ້ວຍ. ເນາະ ຈັ່ງໃດອັນ ມື້ນີ້ຍັງບໍ່ທັນ ມີຫຍັງຕໍ່ໄດ້ບໍ່? ໂດຍ ເຮືອນນຳຊານເນາະ. ໂດຍ. ທາງບ່າວຊຽງເພິ່ນແຈ້ງຫຍັງເພີ່ມເຕີມຢູ່ບໍ່? ເຕີມ ບໍ່ ຍັງບໍ່ມີ ຍັງບໍ່ມີ. ຍັງບໍ່ມີເນາະ. ໂດຍ. ງົບຄ່າສ້າງເນາະ. ໂດຍ. ຍັງບໍ່ມີມາເພີ່ມເຕີມ. ແຕ່ຍັງບໍ່ຮູ້ວ່າມັນຈັກລ້ານ ເຮັດເລີຍນີ້ກໍໄດ້ ກໍເຮັດຕໍ່ໄປນະພີ່ນ້ອງ. ທີແລກກໍຫາດິນເນາະ. ໂດຍ. ສ້າງເຮືອນລາວ ແຕ່ຍັງບໍ່ໄດ້ເນາະ ຕ້ອງລໍຄອຍກ່ອນ ຢູ່ກະຕຸກນ້ອຍກ່ອນ ເນາະ ອຸ່ນຢູ່ເນາະ. ໂດຍ. ໜາວ ໄອ້ຈົນວ່າຮ້ອນພຸ້ນແຫຼະບາດ ລົມມັນພັດເຂົ້າ ກະບໍ່ຄ່ອຍເຂົ້າແຮງຄືຕົວເກົ່າເດ້ ທຳມະດາເນາະ. ຕົວເກົ່ານີ້ ໂອ້ຍ ເຈົ້າ ນອນບໍ່ໄດ້ດອກ ສາມາດຕີຕຳ ຕຳ ຕຳ. ໂດຍ. ອັນຊິໃສ່ກັບນີ້ ຊິໃສ່ແບບໃດ? ໃສ່ນີ້ບໍ່? ໃສ່ກ້ວຍທາງເທິງນັ້ນ ກໍໃສ່ກັບ ເທິງທຸ ເທິງກ້ວຍຫັ້ນ. ເຄີຍໃສ່ໄດ້ຢູ່ບໍ່? ໂດຍ ໄດ້ ບ່ອນທາງມັນໄປທ່ຽວ. ແນບລາມຫັ້ນ ຫັ້ນ ຈະຍອມພະລັກຍົກນັ້ນກັບ ລາມສະໂລຍ. ນອນບໍ່ລູກເຈົ້າ? ຍັງຫຼິ້ນຢູ່. ອັນລົດຈັກເຈົ້ານີ້ຍັງຄືມີກະຕຸກດິນຕະຫຼອດແທ້? ບ່ອນໃສ່ກະແຈ ບ່ອນໃສ່ກະແຈ ໃສ່ລີນ ລີນຢາກໃສ່ໂສ້ເດ້. ໃສ່ໂສ້ລົດນີ້? ໂດຍ. ຕ້ອງໃສ່ຕະຫຼອດບໍ່ນີ້ນະ? ໂດຍ. ພົກໄປຕະຫຼອດເນາະ. ໝ່ອງນີ້ນະ ໝ່ອງນັ່ງນີ້ເນາະ? ໂດຍ. ເວລາອັນກ້ວຍເຕັມຊີ້ລະຫວາ? ໂດຍ. ໄປຕັດສອງຄົນ ແລ້ວກ້ວຍເຕັມ ແລ້ວນັ່ງນີ້. ໜັກ ບໍ່ເວົ້າເດ້ເນາະ. ໂດຍ. ຕາເຕີກໍບໍ່ມີ. ບໍ່ມີ. ໂອ້ ໄປບໍ່ໄດ້ ຂັບຕອນຄືນນີ້ອັນຕະລາຍເດ້. ໂດຍ. ລົດໃຫຍ່ສຸຍດາກໄປແລ້ວ ອັນຕະລາຍ ບໍ່ມີໄຟມີຫຍັງ. ສ່ວນຫຼາຍເຮົາຂັບ ເຮົາບໍ່ຢາກເຫັນກາງຄືນເນາະ. ໄປຕັດກ້ວຍເຄີຍແບບວ່າຢູ່ຄ່ຳຢູ່ມືດ ແລ້ວເຮົາໄຕ້ໂຄມເອົາບໍ່? ໂດຍ. ກະບໍ່ເຄີຍໄປຕັດນະກ້ວຍ. ເສົາຕົວນີ້ຄືຫັກເນາະ? ຫັກແລ້ວ ມັນເນົ່າ. ໃຈມັນເນາະ ຫຍິບຄັກຫຍິບແນ່ເດ. ມື້ກີ້ນີ້ກໍໄປມັນດົງ ບ້ານດົງກໍໝົດນ້ຳມັນ. ບໍ່? ຍູ້ເອົາ. ຍູ້ເອົາ ຍູ້ມາບໍ່ນີ້ນະ? ໂດຍ. ລູກກັບເມຍຍ່າງ. ມື້ກີ້ນີ້ຢາກໄປຊື້ຊົງເສື້ອ. ໂດຍ. ແຕ່ວ່າຊົງເສື້ອມັນແພງ ກໍເລີຍເມືອກັບ. ກັບມາ. ໂດຍ. ເພິ່ນມີແຕ່ເຮັດແບບນີ້ໄດ໋ນີ້ນະ ເຈາະອັນເຕີມນ້ຳມັນຢູ່ນີ້. ໂດຍ. ທາງສຽບຈຸກນັ້ນເນາະ ມູນມັງອັນຂອງພໍ່ໄດ໋ເນາະ. ໂດຍ. ແຕ່ຜູ້ໃດ ແຕ່ບໍ່ແມ່ນລົດເຈົ້າຕິຄັນນີ້? ບໍ່ແມ່ນ ຜູ້ໃດຢາກໃສ່ກໍເອົາ. ອັນນີ້ບໍ່ ຄັນນີ້ບໍ່ ອັນເຈົ້າໄປເອົາຕອນນັ້ນນະ ເມຍອ້າຍຮ້າຍນະ? ໂດຍ. ຄັນນີ້ແຫຼະເນາະ ມັນເປັນລົດຄັນດຽວແຕ່ເກົ່າຮ້າງໆເນາະ. ໂດຍ. ຄອບຄົວເບິດເລີຍ ພໍ່ທັງແມ່ທັງອ້າຍ ໃຊ້ນຳກັນເນາະ. ແຕ່ວ່າອັນນີ້ນ້ຳມັນເບິດ ທໍ່ນີ້ກໍບໍ່ແມ່ນທໍ່ມັນເດ້. ທໍ່ລົດແວັບ. ໃສ່ທໍ່ໃໝ່. ໂອ້ ເຊື່ອມໃສ່ໃໝ່ບໍ່? ໂດຍ. ທໍ່ລົດອັນວ່າອັນ ເອີ້ນວ່າ ທໍ່ລົດ 70 ເນາະ ແປດ ແປດເນາະ. ໂດຍ. ສຽງມັນນີ້ກໍຊິຄືແບບນັ້ນຢູ່ບໍ່? ຄືອັນວ່າຄັນອັນວ່າໃສ່ ເຮົາໃສ່ລົດນັ້ນຢູ່ບໍ່? ແມ່ນຄື. ຄືເນາະ ມີແຕ່ສະເຕີໃຫຍ່ໝົດເລີຍເນາະ. ໂດຍ. ຄັນໃສ່ສະເຕີນ້ອຍນີ້ລ້າງບໍ່ໄດ້ແມ່ນບໍ່? ໂດຍ. ແຕ່ລະຄັນນີ້ຕ້ອງມີສອງໂຊກເບິດເລີຍນະ ເສີມ ສອງໂຊກ ຖ້າບໍ່ເສີມນີ້ມັນຮັບບໍ່ໄດ້ເນາະ ແກ່ກ້ວຍໜັກ. ໂດຍ 100 ປາຍໄດ້ຢູ່ ເພື່ອເຮົາເຈີ ເຮົາແກ່ໄປທາງເລກ 9 ປະມານ 300-400. 300-400. ໂດຍ. ນ້ຳໜັກນະ. ໂດຍ ເຮົາກໍຕ້ອງໃສ່ສອງໂຊກ. 300-400 ໂລເນາະ ແຕ່ວ່າເນັ້ນທາງນີ້ເນາະ. ໂດຍ. ຂ້າງໜ້ານີ້ສອງເຄືອ ບໍ່ ສອງເຄືອ. ໂຕນີ້ກໍຫຼາຍຄືກັນແຫຼະ ຮອດ 10 ເຄືອ. ອໍ ເຮົາໃສ່ຫຼາຍປານນັ້ນ ເຮົາບໍ່ປວດແຂນບໍ່? ບໍ່ ແບບກະ ກະເຊິ່ງຢູ່ເດ້ ເຫັນໄປ ແບບມັນໜັກຂ້າງຫຼັງ ຂ້າງນີ້ກະໜັກໜ້ອຍໆ ກະເຊິ່ງ ຄັນທາງນີ້ ທາງນັ້ນໜັກ ໂຕນີ້ບໍ່ໜັກຫັ້ນ ມັນໄປມັນກະບ້ຽວລະ. ໄມ້ນີ້ຖືວ່າມາຄົບແລ້ວເນາະ. ໂດຍ. ແລະ ຖ້າເຮັດເທົ່ານັ້ນຈຶ່ງຮູ້ວ່າຂາດບໍ່ຂາດເນາະ. ໂດຍ. ຕອນນີ້ຊ່າງກະຍັງບໍ່ທັນມາເບິ່ງຊ້ຳ ຍັງບໍ່ໄດ້ມາເບິ່ງເທື່ອເນາະ. ໂດຍ ຍັງ. ເພາະວ່າເຮົາບໍ່ມີ ຍັງບໍ່ທັນມີງົບເດ້ ໄປເລື້ອຍໆ ພີ່ນ້ອງເອີຍ ວ່າຊິໄດ້ຍໍໄດ້ຕັ້ງມື້ໃດເນາະ ແຕ່ເນີ້ຍ ທຳຄວາມສະອາດໃຫ້ມັນແປນ. ໂດຍ. ຖາກຍົງຖາກຫຍ້ານີ້ແຫຼະ ມັນຈຶ່ງມັນໄປ ເພາະວ່າຕັ້ງເຮືອນຕັ້ງນີ້ແຫຼະ ຄວາມກວ້າງຄວາມພ້ອມນີ້ກະຍັງທັນໄດ້ຮູ້ເນາະ. ໂດຍ. ວ່າຊິເອົາສ່ຳໃດ ເອົາພໍດີຢູ່ຫັ້ນແຫຼະນະ ພໍດີຢູ່ສາມຄົນພໍ່ແມ່ລູກເນາະ ເຮັດແລ້ວ ແລ້ວກະໄປໃສມາໃສກະສະບາຍ. ເອົາເນາະ ມີແຕ່ຫາພັກຜ່ອນເດີເຈົ້າເດີ. ໂດຍ. ຫາບໍ່ໄດ້ຈັ່ງທາງໃໝ່ດອກ ບໍ່ໄດ້ນັ້ນນະ. ໂດຍ. ໃຫ້ແຕນໄປກ່ອນເນາະ. ໂດຍ. ເພິ່ນກະຊິໄປທາງນັ້ນຕໍ່ກ່ອນເນາະ ຫາເສື້ອເດັກນ້ອຍໄປລົງທາງພຸ້ນກ່ອນ ມັນບໍ່ຫຼາຍນະພີ່ນ້ອງ ແຕ່ເລັກໆນ້ອຍໆເນາະ ເພິ່ນກະໝອກກຽບໄວ້ເລີຍຈ້ະ ບໍ່ເພິ່ນເນາະ ກາກເຕັມໜ້າລາວຢູ່. ເຊົາແລ້ວບໍ່ຂີ້ກາກນຳໜ້ານະ? ຮະ? ເຊົາແລ້ວບໍ່ຂີ້ກາກນຳໜ້ານະ? ໂອ້ຍ ຂ້ອຍບໍ່ໄດ້ເປັນຂີ້ກາກເຂົາເຈົ້າເດ້ຕູ້. ບໍ່ແມ່ນບໍ່? ເອີຍ ວ່າຈະໄດ້ຊິດອກ ພີ່ນ້ອງເອີຍເນາະ ໄປຊະ. ໂດຍ ໄປກ່ອນເນາະ ສະບາຍດີເດີ. ສະບາຍດີເນາະ ເນາະ ເພິ່ນໄປ ເພິ່ນໄປ ເອົາ ລົດ ອີຫຍັງ ລົດບໍ່ມີນ້ຳມັນ ອັນນີ້ຂາຕັ້ງມັນເນາະ ອັນນີ້ກະລີນອີກ ເອົາຝັ່ງນີ້ກະໄດ້. ໂອ້ຍ ອັນນີ້ບໍ່ ລົດຄັນໜຶ່ງແຮງຄັກ ເພິ່ນໄປກົນມັນມື້ກີ້ນີ້. ໃຜ? ລົດໃຜ? ລົດຊາວບ້ານພຸ້ນເດ້. ເປັນຈັ່ງໃດ? ໂອ້ຍ ຂ້ອຍເຫັນ ຂ້ອຍຢາກເຮັດນຳເລີຍ ຂ້ອຍກະໄດ້. ມັນເປັນຈັ່ງໃດ? ຖັງນ້ຳມັນແຕກ. ເອົາມາຫ້ອຍຢູ່ນອກກັນບໍ່? ແມ່ນ. ກະຕຸກຢາງມັນບໍ່? ໂດຍ ຄັກອີ່ຫຼີຂ້ອຍວ່າ. ຕະກີ້ເຫັນແຕ່ລົດລຸງໜວດເນາະຕະກີ້. ເອົາຜູກເສດີໄວ້ບໍ່? ກະຕຸກນ້ຳ. ໂດຍ. ກະຕຸກນ້ຳ. ຈັກລາວໄປຖິ້ມໃສລະຄັນນະ ຄັກອີ່ຫຼີຈັ່ງວ່າ ເຮົາເຮັດເນາະ. ໂອ້ຍ ໄປ ກໍໄປເດີ. ໂດຍ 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 ສະບາຍດີ ສະບາຍດີ ເອົາໄປແລ້ວບໍ່? ເອົາ ໂດຍ ໂດຍ. ໂອ້ຍ ມາແຕ່ເຫິງເລີຍເນາະ. ໂອເຄເຈົ້າ ສະບາຍດີ. ໄປ ໄປ ຕົ້ນມ່ວງລາວກະຕິດແລ້ວນີ້ເນາະ ໄປສັບ. ໂອ້ຍ ງູ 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 ໂອ້ ງູ ງູນ້ອຍ ໂອ້ຍ ໃຈເບິດພີ່ນ້ອງເນາະ. ໄປຈ້າພີ່ນ້ອງ ຈັ່ງໃດກະເດີນທາງກ່ອນ ພົບເຈີກັນໃໝ່. ຂອບຄຸນ ຂອບຄຸນພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມເນາະ. ສະບາຍດີພີ່ນ້ອງເນາະ.